ທຳມະນີ້ເປັນຂອງລະອຽດລະອໍ, ທຳມະນີ້ທວນກະແສ, ຟັງທຳແລ້ວມັນຂັດໃຈ. ເຄີຍໄດ້ຍິນຄຳໜຶ່ງ ຄູບາອາຈານມັກເວົ້າ, ແມ້ແຕ່ພໍ່ອອກແມ່ອອກກໍມັກເວົ້າຄືກັນ, ເວົ້າວິໄນຜິດໃຈພະ, ເວົ້າທຳມະຜິດໃຈພໍ່ອອກແມ່ອອກ. ອາດຕະມາຢາກຈະບອກວ່າບໍ່ແມ່ນ, ບໍ່ສະເໝີໄປ. ຜູ້ທີ່ຕ້ອງການຄວາມຈະເລີນກໍມີ, ຖ້າມີກົດລະບຽບວິໄນແຮ່ງດີແມ່ນບໍ່ລະ? ບາດນີ້ຄົນທີ່ມັກສະອາດ, ເວລາເຂົາເຈົ້າໄດ້ອາບນ້ຳ ເຂົາເຈົ້າດີໃຈບໍ່? ດີໃຈ. ແຕ່ວ່າສຳລັບຄົນສົກກະປົກ ເຫັນນ້ຳເປັນຈັ່ງໃດລະ? ຢ້ານ, ໜາວວ່າຊັ້ນ. ອັນນີ້ກໍຄືກັນ, ຄົນທີ່ເປັນໄຂ້ບາດນີ້ ເຂົາຕ້ອງການຢາກຈະຫາຍ, ເຫັນເມັດຢາປວດຫົວ ໄດ້ຢາພາລາເມັດໜຶ່ງ, ເຂົາເຈົ້າຮູ້ສຶກຈັ່ງໃດ? ດີໃຈ. ໂອ້ຍ ກູລອດແລ້ວເວີຍ, ບໍ່ຕາຍແລ້ວເວີຍ. ຫຼືຄົນກຳລັງປ່ວຍຢູ່ເຂົ້າໂຮງໝໍ, ພໍເຫັນໜ້າໝໍແຄ່ນັ້ນແຫຼະ ເຂົາກໍດີໃຈໄປແລ້ວ, ເໝືອນກັບວ່າຫາຍໄປແລ້ວ 25%. ນອກນັ້ນກິນຢາຟັງຄຳໝໍ ແລ້ວມັນກໍດີໄປເອງ. ຫຼືບຸກຄົນທີ່ກຳລັງຮ້ອນ ເຫັນຮົ່ມໄມ້, ໂອ້ ດີໃຈ, ມີແຮງ, ໄດ້ຊົນຮົ່ມແລ້ວ, ມີແຮງແລ້ວ, ກູຊິໄດ້ເຢັນແລ້ວ. ເພາະສະນັ້ນແລ້ວ ຈຶ່ງບອກວ່າ ຄົນທີ່ເວົ້າວິໄນກໍບໍ່ໄດ້ໝາຍວ່າຊິຂັດໃຈພະ. ພະທີ່ເພິ່ນຕ້ອງການຢາກຈະມີລະບຽບ, ມີວິໄນ, ມີແບບແຜນ, ຕ້ອງການຄວາມຈະເລີນໃນທຳ, ເພິ່ນກໍໄດ້ຍິນກໍດີໃຈແມ່ນບໍ່? ເຖິງແມ່ນຈະເຮັດບໍ່ໄດ້ກໍຢ່າ, ໄດ້ຟັງກໍດີໃຈ. ພະທີ່ເປັນບັນດິດນີ້ນະ ເຖິງຈະປະຕິບັດຕາມວິໄນຂອງພະພຸດທະເຈົ້າບໍ່ໄດ້ທັງໝົດກໍຢ່າ, ແຕ່ເພິ່ນກໍຍ້ອງຍໍສັນລະເສີນ, ບໍ່ດູຖູກ, ບໍ່ຢຽດຫຍາມ ແລະ ຍັງເຄົາລົບຢູ່. ແຕ່ສຳລັບຄົນພານນີ້ ເຖິງຈະເວົ້າທຳມະ, ເວົ້າວິໄນ, ທຳມະອີ່ຫຍັງກໍແລ້ວແຕ່ໃຫ້ຟັງ, ເຂົາສົນໃຈບໍ່? ບໍ່ສົນໃຈ. ເພາະສະນັ້ນແລ້ວຈຶ່ງເວົ້າວ່າ ຄົນທີ່ຕ້ອງການຄວາມຈະເລີນ ເຂົາກໍຢາກຮູ້ຈັກວິໄນ, ຢາກຮູ້ຈັກທຳ. ແຕ່ມາເວົ້າເບື້ອງຕົ້ນນັ້ນແຫຼະ, ຖ້າເຮົາຟັງທຳແລ້ວບໍ່ເຂົ້າໃຈ ກໍບໍ່ແມ່ນເລື່ອງແປກອີ່ຫຍັງແມ່ອອກ, ເພາະວ່າທຳມະນີ້ເປັນຂອງເລິກເຊິ່ງລະອຽດລະອໍ. ກວ່າພະພຸດທະເຈົ້າຫັ້ນນະ ເພິ່ນຈະໄດ້ມາເປັນພະພຸດທະເຈົ້ານີ້ ເພິ່ນໃຊ້ເວລາດົນສ່ຳໃດ ໃນການສັ່ງສົມບາລະມີ, ໃນການສັ່ງສົມປັນຍາ, ຝຶກຝົນອົບຮົມຕົນເອງນີ້ນະ, ຕັ້ງ 20 ອະສົງໄຂກັບອີກແສນມະຫາກັບ. ອັກຄະລະສາວົກບາດນີ້ ຊ້າຍຂວາ ຕ້ອງສັ່ງສົມບຸນຍາທິການ ຝຶກຝົນອົບຮົມສ້າງບາລະມີຢູ່ໜຶ່ງອະສົງໄຂກັບອີກແສນມະຫາກັບ. ສ່ວນພະອະສິຕິມະຫາສາວົກ ຢ່າງໜ້ອຍ 100,000 ກັບ. ແຕ່ວ່ານອກນັ້ນ ສ່ວນອຸບາສົກອຸບາສິກາ ຫຼືພະອະລະຫັນອົງອື່ນທີ່ເພິ່ນປາດຖະໜານັ້ນ ແຕ່ກໍບໍ່ຕ່ຳກວ່າແສນກັບແຫຼະ. ອົງນັ້ນກໍໄດ້ບັນລຸເປັນພະໂສດາບັນ, ສະກະທາ, ອະນາຄາ, ພະອະລະຫັນ. ເປັນຫຍັງເພິ່ນຄືບັນລຸທຳງ່າຍແທ້? ແຕ່ເຮົານີ້ຟັງຈົນວ່າຕັ້ງແຕ່ນ້ອຍຈົນເຖົ້າປານນີ້ຍັງບໍ່ເຂົ້າໃຈຢູ່. ເປັນຫຍັງ? ຍ້ອນວ່າເຮົາສັ່ງສົມບຸນຍາທິການນ້ອຍ, ບຸນເຮົານ້ອຍ, ບາລະມີເຮົາຍັງບໍ່ທັນໄດ້ແກ່ກ້າ. ປຽບທຽບເໝືອນກັບຄົນໜຶ່ງເດີນທາງມາເປັນ 100 ກິໂລ, 200, 300 ເປັນພັນກິໂລແລ້ວ, ແຕ່ເຮົາຫາກະຍ່າງອອກຈາກບ້ານ. ເພິ່ນນະຊິເຖິງເສັ້ນໄຊແລ້ວ, ເຮົາໄດ້ຫາກະຍ່າງ. ຖ້າວ່າເຮົາຟັງທຳແລ້ວບໍ່ເຂົ້າໃຈ ກໍບໍ່ແມ່ນເລື່ອງແປກອີ່ຫຍັງ. ພະພຸດທະເຈົ້ານັ້ນຈັດວ່າເປັນຜູ້ເປີດເຜີຍຈຳແນກທຳ, ເປັນຜູ້ເປີດທຳທີ່ຖືກປິດ. ພຸດທະເຈົ້ານັ້ນຖືວ່າເປັນຜູ້ທີ່ເປີດທຳທີ່ຖືກປິດໂດຍຕົງ. ເພາະວ່າອີ່ຫຍັງ? ພະພຸດທະເຈົ້ານັ້ນເປັນຜູ້ຮູ້ທຳມະກ່ອນໝູ່, ຮູ້ກ່ອນກວ່າຜູ້ໃດອີກ. ບໍ່ມີຜູ້ໃດມາບອກ, ບໍ່ມີໃຜມາສອນ. ຈັດວ່າເປັນຄົນຮູ້ກ່ອນໝູ່, ແລ້ວກໍເອົາທຳມະນັ້ນນະ, ຫົນທາງແຫ່ງຄວາມຈະເລີນນີ້ ມາສອນຕໍ່, ມາບອກຕໍ່. ເພິ່ນກໍເລີຍມີຊື່ວ່າ ສຳມາສຳພຸດທະ, ແປວ່າຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ. ແຕ່ພວກເຮົານີ້ເປັນພຽງຜູ້ຮູ້ຕາມ, ຟັງຕາມ, ເຮັດຕາມ, ຈຳຄຳສອນຂອງພະພຸດທະເຈົ້າມາຈາກພະໄຕປິດົກ ແລ້ວມາສອນຕໍ່. ບໍ່ແມ່ນວ່າເຮົາເປັນຄົນເປີດເຜີຍເອງໃດ໋, ບໍ່ແມ່ນວ່າເຮົາເປັນຄົນທີ່ເປີດທຳທີ່ຖືກປິດເດ້, ບໍ່ແມ່ນໃດ໋. ຢ່າໄປຫຼົງຕົນເອງໃດ໋. ຄົນທີ່ເປີດເຜີຍທຳຄືພະພຸດທະເຈົ້າພຸ້ນ. ເຮົາຢ່າໄປຫຼົງຕົວເອງວ່າເຮົາເປັນຄົນເປີດເຜີຍທຳທີ່ຖືກປິດນັ້ນນະ, ບໍ່ແມ່ນ. ພຸດທະເຈົ້າສະແດງມາຕັ້ງ 2000 ກວ່າປີແລ້ວ, ເຮົາພຽງຈຳທຳມະມາເວົ້າຕໍ່ຊື່ໆ, ມາຮຽນມາສຶກສາຊື່ໆ, ແມ່ນບໍ່? ເອົາ ຖາມແດ່, ພະພຸດທະເຈົ້າກັບພະທຳໃຜເກີດກ່ອນ? ພະພຸດ ພະທຳ ພະສົງ ໃຜເກີດກ່ອນ? ໃຜຄິດວ່າພະພຸດທະເຈົ້າເກີດກ່ອນ ເກີດກ່ອນພະທຳ ຍົກມືຂຶ້ນ. ສະແດງວ່າບໍ່ເຄີຍເກີດ ສະແດງວ່າບໍ່ເຄີຍເປັນໄວລຸ້ນ ຍົກມືຂຶ້ນ. ຖ້າເຄີຍເປັນໄວລຸ້ນນີ້ ຂໍສຽງແດ່ ຍົກປັບໂລດໃດ໋. ເຫັນບໍ່ ຢູ່ໜ້າເວທີ ເຫັນບໍ່? ຂໍສຽງແດ່ ໂອ້ຍ ຍົກທັງຕີນທັງມື. ອັນນີ້ບໍ່ເຄີຍເປັນໄວລຸ້ນມາກ່ອນ. ເອົາ ໃຜຄິດວ່າເປັນພະພຸດທະເຈົ້າເກີດກ່ອນພະທຳ ຍົກມືຂຶ້ນ. ເອົ້າ ບໍ່ໝັ້ນໃຈຕິລະ ຟ້າວຍົກຟ້າວລົງກະດອກ ບໍ່ແນ່ໃຈ. ເອົາ ໃຜຄິດວ່າພະທຳເກີດຂຶ້ນກ່ອນ ຍົກມືຂຶ້ນ. ເອົ້າ ມີແມ່ຕູ້ຄົນດຽວ ຕາຍແລ້ວບາດນີ້ ລອງຜິດລອງຖືກ ຍັງບໍ່ທັນສະເຫຼີຍເດີ. ຢາກັບໝໍໃຜເກີດກ່ອນ? ເອີ ຢ່າຫຼົງເດ້ ແມ່ຍ່າ. ຢາກັບໝໍໃຜເກີດກ່ອນ? ເອົາ ໃຜຄິດວ່າໝໍເກີດກ່ອນ ຍົກມືຂຶ້ນ. ເອົາ ຄົນທີ່ບໍ່ຍົກມືໝາຍຄວາມວ່າຈັ່ງໃດ? ເອົາ ຖ້າເຂົ້າໃຈວ່າໝໍເກີດກ່ອນກະຍົກ ຖ້າວ່າຢາເກີດກ່ອນກະເອົາມືລົງ. ເອົາ ມີແຄ່ສອງຢ່າງຫັ້ນແຫຼະ. ເອົາ ແມ່ອອກຄິດວ່າໃຜ ລະຫວ່າງຢາກັບໝໍໃຜເກີດກ່ອນ? ເອົາ ໃຜຄິດວ່າຢາເກີດກ່ອນ ຍົກມືຂຶ້ນ. ເອົາມືລົງບາດນີ້ ເອົາມາ. ໃຜຄິດວ່າໝໍເກີດກ່ອນ ຍົກມືຂຶ້ນ. ເອົາມືລົງ. ແລ້ວພວກທີ່ບໍ່ຍົກນີ້ໝາຍຄວາມວ່າຈັ່ງໃດ? ບໍ່ໝັ້ນໃຈ. ອາໂກຍ ຢາກັບໝໍນີ້ນະ ຢາເກີດກ່ອນ. ໝໍນະເປັນຄົນຮູ້ຢາ ແມ່ນບໍ່? ຢາມັນມີຢູ່ໃນໂລກນີ້ຢູ່ແລ້ວ ແຕ່ວ່າໝໍນະເປັນພຽງຜູ້ມາຮູ້ຈັກ ມາຈຳແນກວ່າອັນນີ້ຢາ ອັນນີ້ເປັນຈັ່ງຊັ້ນຈັ່ງຊີ້ເດີ ດີແກ້ຫວັດແກ້ໄອ ເຈັບທ້ອງ ອີ່ຫຍັງຕ່າງໆ ໝໍນະເປັນຄົນຮູ້. ເຂົາກໍເລີຍຍົກຍ້ອງໝໍບາດນີ້ ໝໍຢາ. ເປັນຫຍັງຄືເອີ້ນວ່າຢາໝໍຊະ? ເພາະອີ່ຫຍັງ? ຕ້ອງການຢາກຈະຍົກຍ້ອງຄົນທີ່ຮູ້ຈັກກ່ອນນັ້ນແຫຼະ ເອີ້ນວ່າໝໍຢາ ແມ່ນບໍ່? ແມ່ນຫຼືບໍ່ແມ່ນ? ເຊື່ອບໍ່ບາດນີ້? ແມ່ນບໍ່? ບາດນີ້ພະທຳກັບພະພຸດທະເຈົ້າໃຜເກີດກ່ອນ? ເອົາ ໃຜຄິດວ່າພະທຳ ຍົກມືຂຶ້ນ. ເອົາ ໃຜຄິດວ່າພະພຸດທະເຈົ້າອຸບັດຂຶ້ນກ່ອນ ຍົກມືຂຶ້ນ. ແລ້ວຈຸບໍ່ຍົກນີ້ນະ ໝາຍຄວາມວ່າຈັ່ງໃດນີ້ນະ? ບໍ່ເຂົ້າໃຈ. ຫື? ພະພຸດ ພະທຳ ພະສົງ ໃຜເກີດກ່ອນ? ເອົາ ໃຜຄິດວ່າພະພຸດທະເຈົ້າເກີດຂຶ້ນກ່ອນໃນໂລກ ຍົກມືຂຶ້ນ. ເອົາ ໃຜຄິດວ່າພະທຳເກີດຂຶ້ນກ່ອນ ຍົກມືຂຶ້ນ. ໂອ້ ແມ່ຍ່າ ແມ່ຍ່າຄົນດຽວ. ເອົາ ໃຜຄິດວ່າພະສົງເກີດຂຶ້ນກ່ອນ ບາດຍົກມືຂຶ້ນ. ບໍ່ມີ ເບິດບ້ານຊອກນະມີຄົນດຽວ ເວົ້າຖືກເດ້ແມ່ຍ່າ. ພະທຳເກີດຂຶ້ນກ່ອນ ບໍ່ແມ່ນພະພຸດທະເຈົ້າເກີດຂຶ້ນກ່ອນໃດ໋. ພະທຳນະເກີດຂຶ້ນກ່ອນ ພະທຳນະມີຢູ່ໃນໂລກນີ້ຢູ່ແລ້ວ ແຕ່ວ່າຄືບໍ່ມີຜູ້ໃດຮູ້. ບາດນີ້ຄົນທີ່ຮູ້ຈັກທຳມະກ່ອນໝູ່ນະ ເອີ້ນວ່າພະພຸດທະເຈົ້ານັ້ນແຫຼະ. ຫົນທາງໄປສູ່ຄວາມຈະເລີນ ເອີ້ນວ່າທຳມະ ຫຼືວ່າທຳ ເອີ້ນວ່າພະທຳ. ພະພຸດທະເຈົ້ານີ້ເປັນພຽງຜູ້ຮູ້ຈັກ ຮູ້ຈັກພະທຳນະ. ແລ້ວເປັນຫຍັງພະພຸດທະເຈົ້າສະແດງທຳຈຶ່ງແຕກຕ່າງກັນ? ເພາະວ່າອຸປະນິໄສຂອງສັບພະສັດທັງຫຼາຍນີ້ບໍ່ຄືກັນ. ອຸປະນິໄສຂອງແຕ່ລະຄົນນີ້ບໍ່ຄືກັນ. ບາງຄົນມັກສວຍມັກງາມ ເອີ້ນວ່າລາຄະຈະລິດ. ເຮັດອີ່ຫຍັງກໍມັກແຕ່ງໂຕ ມັກຫວີ ທາລິບສະຕິກ ທາໂລຊັນ. ຄົນປະເພດນີ້ພວກລາຄະຈະລິດ. ພະພຸດທະເຈົ້າກໍຕ້ອງມີວິທີໃຊ້ທຳມະກັບຄົນປະເພດນີ້. ບຸກຄົນບາງຄົນມັກໂທສະຈະລິດ ມັກຮ້າຍງ່າຍ ໂກດງ່າຍ ດ່າເກັ່ງ. ຄົນທີ່ມັກຫຼົງ ເຊື່ອຄົນງ່າຍນະ ຫົວອ່ອນ. ພະພຸດທະເຈົ້າກໍຕ້ອງມີວິທີການແຕ່ລະຄົນ. ບຸກຄົນທີ່ມີປັນຍາແຂງ ສະຫຼາດ ກໍມີຄືກັນ. ຄົນບາງຄົນມັກຄິດຫຼາຍ ພະພຸດທະເຈົ້າກໍມີວິທີຂອງເພິ່ນ. ພະພຸດທະເຈົ້ານີ້ຈັດວ່າເປັນຜູ້ທີ່ຮູ້ຈັກທຳກ່ອນໝູ່ ຮູ້ກວ່າ ຮູ້ກ່ອນຄົນອື່ນທັງໝົດໃນໂລກນີ້. ເວລາຈະຍົກຍ້ອງພະລັດຕະນະໄຕ ຈຶ່ງຍົກພະພຸດທະເຈົ້າກ່ອນແມ່ນບໍ່? ພະພຸດ ພະທຳ ພະສົງ. ອັນທີ່ຈິງພະທຳນະເກີດຂຶ້ນກ່ອນ. ເຖິງຈະມີຄົນຮູ້ ຫຼື ບໍ່ມີຄົນຮູ້ກໍຕາມ ພະທຳກໍຢູ່ໃນໂລກນີ້ແຫຼະ. ພະທຳນະຈະບໍ່ເສື່ອມ. ແຕ່ວ່າພະພຸດທະເຈົ້ານີ້ເກີດຂຶ້ນແລ້ວມີອາຍຸໄຂ ເບິດອາຍຸໄຂຂອງເພິ່ນ ເພິ່ນກໍປະລິນິບພານ. ພະພຸດທະເຈົ້ານັ້ນຈັດວ່າເປັນຜູ້ທີ່ຮູ້ຈັກທຳມະກ່ອນ, ເປັນຜູ້ຈຳແນກ, ເປັນຜູ້ເປີດເຜີຍທຳມະນະ ແມ່ອອກ ໃຫ້ເຮົາໄດ້ສຶກສາ, ໃຫ້ເຮົາໄດ້ຮຽນ. ໃນພະພຸດທະເຈົ້ານັ້ນ ຈັດວ່າເປັນຜູ້ທີ່ເປີດເຜີຍທຳທີ່ຖືກປິດ. ເພາະວ່າຍັງບໍ່ມີຜູ້ໃດຮູ້, ປຽບເໝືອນກັບທອງຄຳທີ່ຝັງເລິກຢູ່ໃນດິນ, ຖືກດິນກົບໄວ້, ຖືກດິນປິດໄວ້, ບໍ່ມີຜູ້ໃດຮູ້ວ່າມີທອງຄຳຢູ່ຫັ້ນ. ແຕ່ວ່າມີຄົນໃດຄົນໜຶ່ງຮູ້ຈັກວ່າທອງຄຳຢູ່ນີ້, ມາຂຸດມາໄງອອກມາເຫັນທອງຄຳຢູ່ຫັ້ນ. ຄົນທີ່ຮູ້ຈັກກ່ອນນັ້ນແຫຼະເອີ້ນພະພຸດທະເຈົ້າ. ພະພຸດທະເຈົ້ານີ້ເພິ່ນວ່າເອີ້ນວ່າຮູ້ຈັກອຸປະນິໄສຂອງສັດໃນໂລກນີ້, ມະນຸດກໍດີ, ເທວະດາກໍດີ, ມານກໍດີ, ພົມກໍດີ, ສັດເດຍລະສານກໍດີ, ຮູ້ຈັກອຸປະນິໄສແຕ່ລະຄົນ. ແລະອີກຢ່າງໜຶ່ງ ພະພຸດທະເຈົ້າເວລາເພິ່ນຈະສະແດງທຳແມ່ຍ່າ ເພິ່ນຈະຕ້ອງກວດເບິ່ງອຸປະນິໄສກ່ອນ. ເໝືອນເຮົາມານັ່ງຟັງເທດມື້ນີ້ນີ້ ເຮັດຈັ່ງໃດ? ເພິ່ນຈະນັ່ງກວດເບິ່ງ ເອີ້ນວ່າເຈໂຕປະລິຍານ ມີສຳລັບຜູ້ທີ່ເປັນພະພຸດທະເຈົ້າ ແລະກະພະສາວົກກໍມີຄືກັນ ຜູ້ທີ່ໄດ້ອະພິນຍາຫົກ ກໍຄືສ່ອງໄປແມ່ອອກ ແຕ່ຈິດໃຈຂອງແຕ່ລະຄົນນີ້ ມີລາຄະ ຫຼືວ່າມີໂທສະ ມີໂມຫະ ມີຈິດໃຈຫົດຫູ່ ຫຼືບໍ່ຫົດຫູ່ ບຸກຄົນນິໄສເປັນແບບໃດແບບໃດ ພະພຸດທະເຈົ້າກໍໃຫ້ສະແດງທຳໄປຕາມນັ້ນ ເພື່ອກຳຈັດກິເລດຂອງເຂົາ. ແຕ່ວ່າເຕົ້າໂຕອາດຕະມານີ້ບໍ່ຮູ້ຈັກ ເໝືອນກັບຫວ່ານແຫໄປ ກໍເລີຍບໍ່ຮູ້ຈັກວ່າຊິຖືກອຸປະນິໄສ ຫຼືບໍ່ຖືກ ກໍບໍ່ຮູ້ຈັກ. ພະພຸດທະເຈົ້ານີ້ກໍເລີຍສ່ອງຍານໄປ ຖ້າສ່ອງຍານໄປແລ້ວໄປເຫັນບາດນີ້ ຄົນບາງຄົນມີອຸປະນິໄສທີ່ຈະບັນລຸທຳ ພະພຸດທະເຈົ້າກໍສ່ອງຍານລົງໄປອີກ ເອີ້ນວ່າພິຈາລະນາໃຫ້ເຈາະເລິກເຂົ້າໄປອີກ ໃຊ້ອະຕິຕັງສະຍານ. ຕອນນີ້ປັນຍາສອດສ່ອງໃຫ້ຮູ້ຈັກອະດີດຂອງເຂົາວ່າເປັນແນວໃດ ແລ້ວບາງເທື່ອເຂົາຈະບໍ່ໄດ້ບັນລຸທຳໃນຊາດນີ້ ແຕ່ວ່າຕາຍໄປແລ້ວເຂົາຈະໄປເກີດໃນດີເຖິງສຸກ ຫຼືເປັນຈັ່ງໃດ ເພິ່ນກໍສ່ອງໄປອີກ ເອີ້ນວ່າອະນາຄະຕັງສະຍານ ສາມາດຮູ້ໃນອະນາຄົດວ່າບຸກຄົນນີ້ຕາຍຈາກຊາດນີ້ໄປເກີດຊາດນັ້ນ ຈາກຊາດນັ້ນ ຈາກຊາດນັ້ນ ຈົນບໍ່ຈົບບໍ່ສິ້ນແມ່ຍ່າ. ພະພຸດທະເຈົ້ານີ້ນະ ເພິ່ນຈະໃຊ້ຍານໂຕນີ້ໃນການສະແດງທຳ ເຈໂຕປະລິຍານ, ອະຕິຕັງສະຍານ, ອະນາຄະຕັງສະຍານ. ບາງເທື່ອສະແດງທຳໄປໃຊ້ອິດທິປາຕິຫານ ສະແດງທຳໄປນີ້ນີ້ນະ ບາງເທື່ອນີ້ບໍ່ປາກົດໂຕກໍມີ, ບາງເທື່ອປາກົດເຄິ່ງໜຶ່ງກໍມີ, ບາງເທື່ອສະແດງທຳຢືນຢູ່ໃນອາກາດ 108,000 ຢ່າງ ແລ້ວແຕ່ເພິ່ນຈະສະແດງວ່າມັນສະແດງໄປແລ້ວມັນມີປະໂຫຍດອີ່ຫຍັງບໍ່ ອີ່ຫຍັງຕ່າງໆປະມານນັ້ນ. ບາດນີ້ເຮົາເວົ້າເຖິງວ່າທຳມະເນາະ ຖ້າວ່າເຮົາຟັງແລ້ວບໍ່ເຂົ້າໃຈ ກໍສະແດງວ່າອຸປະນິໄສຂອງເຮົານີ້ຍັງມືດຍັງໜາຢູ່, ສະແດງວ່າບາລະມີຂອງເຮົານີ້ຍັງໄກຢູ່. ແຕ່ຈັ່ງໃດກໍຕາມ ເຮົາກໍບໍ່ຕ້ອງນ້ອຍອົກນ້ອຍໃຈ, ເຮົາກໍສັ່ງສົມໄປເລື້ອຍໆ ກວ່າເຮົາຈະເຖິງເສັ້ນໄຊນີ້ ມັນຕ້ອງໃຊ້ໄລຍະຍາວເດ້. ເໝືອນເຮົານັບ 100 ແມ່ນບໍ່? ເຮົາອາດຈະຮອດສອງ ສາມ ຫຼືວ່າ 10 20 ກໍໄດ້, ແຕ່ວ່າຢ່າງໃດມື້ໃດມື້ໜຶ່ງເຮົາກໍຊິຮອດ 100 ຫັ້ນແຫຼະ. ແຕ່ວ່າມື້ນີ້ເຮົາກຳລັງນັບ ໜຶ່ງ ສອງ ສາມ ຄົນທີ່ເຂົາເຈົ້າຟັງທຳແລ້ວມັນເຂົ້າໃຈນີ້ ກໍສະແດງວ່າເຂົານີ້ມີບຸນເກົ່າແດ່ ມີບາລະມີເກົ່າ ມີປັນຍາເກົ່າເຄີຍສັ່ງສົມມາ ຈຶ່ງເຂົ້າໃຈງ່າຍ. ແຕ່ເຮົານີ້ບໍ່ເຂົ້າໃຈກໍບໍ່ແມ່ນເລື່ອງແປກອີ່ຫຍັງດອກແມ່ຍ່າ, ແຕ່ວ່າຟັງໄວ້ໃຫ້ເປັນອຸປະນິໄສໄວ້.